ໃນວັນທີ 18 ທັນວາ 2025 ນີ້ ທີ່ສະໜາມບ້ານບັກ ເມືອງວຽງໄຊ ແຂວງຫົວພັນ, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງຢ້ຽມຢາມທີມງານພາກສະໜາມກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກ 2025 ຫາ 2026 ໃຫ້ການຕ້ອນຮັບໂດຍສະຫາຍພັນໂທ ອັນເດຣ ບາຣັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ພ້ອມຄະນະສອງຝ່າຍລາວ-ຣັດເຊຍປະຈຳພາກສະໜາມ. ການລົງມາຢ້ຽມຢາມໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງຄະນະນຳກະຊວງປ້ອງກັນປະເທດ, ທັງເປັນການສ້າງຂວັນກຳລັງໃຈໃຫ້ອ້າຍນ້ອງທີ່ປະຕິບັດໜ້າທີ່ທັງສອງຝ່າຍ ຄືກອງທັບປະຊາຊົນລາວ ແລະ ກອງທັບແຫ່ງສະຫະພັນຣັດເຊຍ. ພ້ອມກັນນີ້, ສະຫາຍຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ເພື່ອນຣັດເຊຍພ້ອມຄະນະ ທີ່ໄດ້ເດີນທາງມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍກວດກູ້ ແລະ ທຳລາຍລະເບີດທີ່ບໍ່ທັນແຕກ ທີ່ຕົກຄ້າງມາແຕ່ປາງສົງຄາມ. ນີ້ເປັນການປະກອບສ່ວນທີ່ສຳຄັນ ຊ່ວຍກວດກູ້ ແລະ ທຳລາຍລະເບີດທີ່ຕົກຄ້າງ ເພື່ອເພີ່ມພື້ນທີ່ສວນໃຫ້ປະຊາຊົນພາຍໃນເມືອງວຽງໄຊໄດ້ທຳມາຫາກິນ ປາສະຈາກໄພອັນຕະລາຍຕ່າງໆ ຈາກລະເບີດທີ່ບໍ່ທັນແຕກ. ທັງເປັນການຮັດແໜ້ນຄວາມສາມັກຄີລະຫວ່າງສອງກອງທັບລາວ-ຣັດເຊຍໃຫ້ແໜ້ນແຟ້ນຍິ່ງຂຶ້ນ. ຫຼັງຈາກນັ້ນ, ຫົວໜ້າທີມພາກສະໜາມເພື່ອນຣັດເຊຍ ຍັງໄດ້ລາຍງານວິທີການເຮັດວຽກໃຫ້ສະຫາຍລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະຮັບຊາບ, ພ້ອມລົງກວດເບິ່ງການປະຕິບັດໜ້າທີ່ຂອງອ້າຍນ້ອງຢູ່ພາກສະໜາມຕົວຈິງ ແລະ ເດີນທາງໄປຢ້ຽມຢາມນັກຝຶກອົບຮົມຢູ່ຫ້ອງຮຽນ, ພ້ອມທັງກວດເບິ່ງສະຖານທີ່ພັກເຊົາຂອງອ້າຍນ້ອງປະຈຳພາກສະໜາມ ແລະ ທີ່ພັກເຊົາຂອງເພື່ອນຣັດເຊຍ. ໂອກາດທີ່ລົງມາຢ້ຽມຢາມໃນຄັ້ງນີ້, ສະຫາຍລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ຍັງໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ອ້າຍນ້ອງປະຈຳພາກສະໜາມຕື່ມອີກ.